ໃນວັນທີ 2 ກຸມພາ 2026 ທີ່ແຂວງບໍ່ແກ້ວ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສີ່ແຂວງພາກເໜືອ, ບໍ່ແກ້ວ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ ແລະ ກອງພົນທະຫານຮາບທີ 3 ປະຈຳປີ 2025 ແລະ ທິດທາງແຜນການປີ 2026. ກອງປະຊຸມສະຫຼຸບວຽກງານ ປກຊ ປກສ ສີ່ແຂວງພາກເໜືອ ແລະ ໜຶ່ງກອງພົນປະຈຳປີ 2025 ພາຍໃຕ້ການເປັນປະທານຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ມີບັນດາສະຫາຍເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການ ປກຊ ປກສ ແຂວງ, ປະທານ, ຮອງປະທານຄະນະກຳມະການປົກຄອງບັນດາແຂວງດັ່ງກ່າວ, ຜູ້ຕາງໜ້າຈາກຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ, ສອງກຳລັງປະກອບອາວຸດ ແລະ ຄະນະພັກ, ຄະນະບັນຊາກອງພົນທະຫານຮາບທີ 3 ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ສະຫາຍພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ ໄດ້ມີຄຳເຫັນກ່າວຕ້ອນຮັບບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ. ຫຼັງຈາກນັ້ນ, ສະຫາຍພັນເອກ ແສງເພັດ ແສງມະນີ ຫົວໜ້າການທະຫານກອງບັນຊາການທະຫານແຂວງບໍ່ແກ້ວ ກໍໄດ້ລາຍງານໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມ ແລະ ສະພາບການຈັດຕັ້ງປະຕິບັດແຜນງານ ປກຊ ປກສ ຂອງແຂວງບໍ່ແກ້ວ. ລວມທັງຜົນການຈັດຕັ້ງປະຕິບັດວຽກງານ ປກຊ ປກສ ຢູ່ສີ່ແຂວງພາກເໜືອ ໃນໄລຍະໜຶ່ງປີຜ່ານມາ, ເຫັນວ່າພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ, ລັດຖະບານ, ໂດຍສະເພາະຄະນະກຳມະການ ປກຊ ປກສ ສູນກາງ, ແຂວງ ແລະ ການຮ່ວມມືຈາກອົງການປົກຄອງແຕ່ລະຂັ້ນ, ຕະຫຼອດຮອດການປະກອບສ່ວນຂອງປະຊາຊົນບັນດາເຜົ່າ, ເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວ ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ເຮັດໃຫ້ຂອບເຂດສີ່ແຂວງພາກເໜືອ ສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍດີ, ລະບົບການເມືອງຢູ່ຂັ້ນຮາກຖານໄດ້ຮັບການປັບປຸງ, ເສດຖະກິດໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ພັດທະນາດີຂຶ້ນຢ່າງຕໍ່ເນື່ອງ. ກຳລັງ ປກຊ ປກສ ນັບມື້ເຕີບໃຫຍ່ເຂັ້ມແຂງ, ສາມາດຮັບປະກັນໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງ ແລະ ພ້ອມກັນປະກອບສ່ວນຢ່າງແຂງແຮງໃນວຽກງານ ປກຊ ປກສ ຢູ່ທ້ອງຖິ່ນຂອງຕົນຢ່າງເປັນຂະບວນກວ້າງຂວາງ. ໃນໂອກາດດຽວກັນ, ບັນດາຜູ້ເຂົ້າຮ່ວມໄດ້ປະກອບຄຳເຫັນຕໍ່ກອງປະຊຸມ, ໂດຍໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນ, ບາງຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆ ໃນຂອບເຂດຄວາມຮັບຜິດຊອບຂອງກົມກອງ ແລະ ທ້ອງຖິ່ນຂອງຕົນ, ທັງເປັນເອກະພາບສູງຕໍ່ຮ່າງບົດສະຫຼຸບວຽກງານ ປກຊ ປກສ ປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026. ໃນຕອນທ້າຍ, ສະຫາຍຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ, ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານ ປກຊ ປກສ ຕະຫຼອດໄລຍະໜຶ່ງປີຜ່ານມາ ຢູ່ຂອບເຂດສີ່ແຂວງພາກເໜືອ. ອັນສຳຄັນ, ສະຫາຍໄດ້ເນັ້ນໜັກໃຫ້ຄະນະກຳມະການ ປກຊ ປກສ ສີ່ແຂວງພາກເໜືອ ແລະ ກອງພົນທະຫານຮາບ 3 ເອົາໃຈໃສ່ໃນວຽກງານຕໍ່ໜ້າຕື່ມບາງດ້ານ, ເປັນຕົ້ນ ໃຫ້ສືບຕໍ່ຫັນກຳລັງລົງສ້າງຮາກຖານການເມືອງ, ປັບປຸງອົງການປົກຄອງທ້ອງຖິ່ນ, ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດມີຄວາມບໍ່ສະຫງົບດ້ວຍຫຼາຍມາດຕະການ, ຫຼາຍວິທີການຢ່າງມີຈຸດສຸມ ແລະ ແທດເໝາະຕົວຈິງ, ເຊື່ອມຊຶມແນວທາງຂອງພັກ, ລະບຽບກົດໝາຍຂອງລັດ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າສູ່ວຽກງານຕົວຈິງ, ເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະກຳມະການ ປກຊ ປກສ ແຕ່ລະຂັ້ນ ຕໍ່ວຽກງານ ປກຊ ປກສ ໃຫ້ແຂງແຮງ ແລະ ເປັນປົກກະຕິ, ປັບປຸງກໍ່ສ້າງກຳລັງໃຫ້ມີຄຸນນະພາບ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຊື່ສັດ, ຈົງຮັກພັກດີຕໍ່ປະເທດຊາດ, ມີນ້ຳໃຈພິລະອາດຫານ, ເສຍສະຫຼະສູງ, ເປັນກຳລັງຫຼັກແຫຼ່ງທີ່ໄວ້ວາງໃຈຂອງປະຊາຊົນ, ໃຫ້ຄະນະພັກແຕ່ລະຂັ້ນເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພະນັກງານສືບທອດໃຫ້ມີຄວາມຕໍ່ເນື່ອງ, ເປັນເຈົ້າການກຳສະພາບຂອງກຸ່ມຄົນບໍ່ດີທີ່ຫວັງທຳລາຍມ້າງເພປະເທດຊາດ, ເອົາໃຈໃສ່ກວດກາ ແລະ ແກ້ໄຂບັນຫາຄົນເຂົ້າອອກເມືອງທີ່ບໍ່ຖືກຕ້ອງ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນພາຍໃນ, ເພີ່ມທະວີການພົວພັນຮ່ວມມືກັບບັນດາປະເທດອ້ອມຂ້າງ ແລະ ເພື່ອນມິດ, ໂດຍໝູນໃຊ້ກົນໄກປະສານງານລະດັບສູນກາງ ແລະ ທ້ອງຖິ່ນ ຕໍ່ການແກ້ໄຂບັນຫາຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຕາມແນວຊາຍແດນຢ່າງຄ່ອງແຄ້ວ ແລະ ທັນການ.